ພໍ່ນ້ອງຄຳດີນີ້ເປັນລູກເຂີຍບໍ່? ແມ່ນ. ເປັນລູກເຂີຍແມ່ຕູ້ນີ້ບໍ່? ແມ່ນ. ອໍ ລູກເຂີຍອາຍານີ້ເນາະ. ແມ່ນ. ແມ່ຕູ້ນັ້ນອຸ້ມ ລູກ ອຸ້ມລູກເຂີຍ. ແມ່ນ. ອຸ້ມໄປໃສບັດນີ້? ລາວວ່າ ພີ່ວ່າໄປອຸ້ມເອົາໄປໃສ? ໂອ້ ຊຽງຊິຖາມ ແລ້ວກະໃຫ້ທາງອ້າຍປັ້ນແປບອກນຳພໍ່ຕູ້ນຳນີ້ເດີ ໂດຍ ວ່າລາວເຫັນດີນຳບໍ່? ອັນນ່າ ອັນປາໂຕຮະຕັງນີ້ນະເຈົ້າ ຮະຕັງຕະໄມນະ ແມ່ນເຈົ້າ. ໃຫ້ເຮັດບໍ່ ຫຼືວ່າບໍ່ໃຫ້ເຮັດ ຫຼືວ່າເຮັດເອົາ ຫຼືວ່າຄືເກົ່າ? ອັນນ່າ ລາວເວົ້າຄັນເຮັດນັ້ນຢ້ານເຂົານີ້ເວົ້າຢູ່ດິນເຂົາ. ກໍເລີຍບໍ່ກ້າເນາະ. ແມ່ນ. ເຈົ້າກໍແບບບໍ່ສາມາດປຸກຕໍ່ເຕີມ. ແມ່ນ. ແບບຖ້າເຮັດດີນີ້ແມ່ນເຂົາເຈົ້າກໍຊິມາມ້າງອອກ. ໜຶ່ງມານີ້ຢູ່ໃນທີ່ດິນຄອບຄອງຂອງເຂົາເຈົ້າເນາະ. ເຂົາເວົ້າແລ້ວເດ້. ອໍ ເຂົາເວົ້າແລ້ວ. ແມ່ນຫຍັງເດ້ບາດນີ້ພີ່ນ້ອງເອີຍ ຄືສຽງດັງແທ້. ເນາະ ເອົາ ພີ່ນ້ອງເອີຍ ຄືເກົ່າຄືເດີມ ຈະຄ່ອຍຄ່ຳລົງແລງແລ້ວລະພີ່ນ້ອງເນາະ ເພາະວ່າລອບເຊົ້ານີ້ເຮົາບໍ່ວ່າງ ກໍໄດ້ມາຊ່ວງຄ່ອຍຄ່ຳລົງແລງ ມາຢູ່ເຂດຂອງທາງນ້ອງຄຳດີອີກຄືເກົ່າຄືເດີມ ເພີ່ມເຕີມແດ່ກະແດ່ເນາະ ດຽວມາພູດມາຄຸຍ ແລ້ວກະຖາມພີ່ຖາມນ້ອງ FC ເຮົານຳກັນອີກເນາະພີ່ນ້ອງເນາະ ສຳລັບທາງເຂດນ້ອງຄຳດີ ຫຼັງຈາກມື້ວານນີ້ກະຕັ້ງຄຳຖາມເນາະ ນຳພໍ່ແມ່ພີ່ນ້ອງເຮົາ ແລ້ວກະໄດ້ຄຳຕອບມາກະ ໂອ້ ພີ່ນ້ອງເອີຍເນາະ ກະຫຼາຍຄູ່ຫຼາຍຄົນເນາະ ກະສະແດງຄວາມຄິດເຫັນສຳລັບທາງຄອບຄົວຂອງທາງນ້ອງຄຳດີ ກະຫຼັກໆເລີຍກະແມ່ນເລື່ອງ ຄັນຊິເວົ້າກະ ຖ້າວ່າມັນເປັນໄປໄດ້ກະເປີດສົມທົບຊື້ທີ່ດິນໃຫ້ລາວວ່າຊັ້ນພີ່ນ້ອງເນາະ. ທາງພີ່ນ້ອງ FC ຄອມເມັນມາເນາະ ເພິ່ນໃຫ້ຄວາມຄິດເຫັນ ແລ້ວກະອີກທີ່ ອັນນີ້ກະແມ່ນປ່ຽນຝາເຮືອນໃຫ້ລາວເນາະ ພໍໄດ້ຢູ່ຊົ່ວຄາວກ່ອນເນາະພີ່ນ້ອງເນາະ. ແລະກະສຳລັບທາງຫຼັງຄານີ້ກະຄືເຮົາຮູ້ກັນແຫຼະພີ່ນ້ອງເອີຍ ຟ້າຝົນຕົກລົງມານີ້ກະປຽກ ແຕ່ວ່າຖ້າຈະຮື້ປ່ຽນສັງກະສີໃໝ່ນີ້ ໂຄງຮ່າງ ຫຼືວ່າໂຄງສ້າງຫັ້ນແຫຼະພີ່ນ້ອງເນາະ ຖ້າໄດ້ຮື້ສັງກະສີມານີ້ ມັນຈະຫັກ ແລ້ວມັນຜຸພັງໄປເລີຍ ເທົ່າກັບງົບນີ້ມັນກະຈະເສຍຫຼາຍເພີ່ມນະ ຄັນຊິເວົ້າກັບພີ່ນ້ອງເນາະ ແລ້ວກະງົບເຮົາກະມັນຈຳກັດແດ່ເນາະ ທີ່ບໍ່ຊຽງໄດ້ແຈ້ງພີ່ນ້ອງເຮົາໄປນີ້ແຫຼະພີ່ນ້ອງເນາະ. ແລ້ວກະຖ້າວ່ານັ້ນກະເອົາຊື້ຜ້າບັດມາປົກຄຸມຫຼັງຄາ ແລ້ວກະເຕັງໄວ້ ອັນນີ້ກະຖືວ່າແກ້ໄຂໄດ້ຊົ່ວຄາວກະລະດັບໜຶ່ງຢູ່ເນາະພີ່ນ້ອງເນາະ. ກະຫັ້ນແຫຼະພີ່ນ້ອງເນາະ ກະມີແຕ່ວ່າເຮົາກະຈະລໍຟັງເບິ່ງກ່ອນຊະພີ່ນ້ອງເນາະ ແຕ່ວ່າພີ່ນ້ອງວ່າໃຫ້ດີນຳທາງຄອບຄົວນີ້ຫຼາຍເນາະ ຄອມເມັນມາກະ ແຕ່ວ່າພີ່ນ້ອງວ່າໃຫ້ເປີດສົມທົບຊື້ທີ່ດິນໃຫ້ລາວ ແລ້ວກະຈັ່ງຕໍ່ໄປກະແມ່ນວ່າຖ້າບຸນວາສະໜາຮອດຈອດເຖິງກະເລື່ອງເຮືອນເລື່ອງຊານເນາະພີ່ນ້ອງເນາະ ພໍໄດ້ຢູ່ພໍໄດ້ເຊົາໃນຄອບຄົວ ເພາະວ່າຄັນຊິເວົ້າກະນີ້ແຫຼະພີ່ນ້ອງ ຄອບຄົວລາວກະຄືເຮົາເຫັນນຳກັນນີ້ແຫຼະເນາະ ບໍ່ໄດ້ມີຫຍັງການປິດບັງພີ່ນ້ອງ ເຫັນນຳກັນແບບເຮືອນຊານລານແປ້ນເນາະ ແບບ ໂອ້ ຢູ່ແບບວ່າເວລານອນນີ້ກໍນັ່ງນອນເອົານະພີ່ນ້ອງ ຄົນມັນຫຼາຍ ບໍ່ໄດ້ຢຽດແຂ້ງຢຽດຂາ ຍິ່ງຟ້າຝົນຕົກມານີ້ກໍນັ່ງກອດແບບໜາວນະພີ່ນ້ອງເນາະ. ເອົາ ກະຫັ້ນແຫຼະພີ່ນ້ອງເນາະ ຖ້າວ່າທາງພີ່ນ້ອງວ່າເຫັນດີນຳກະ ເຮົາກະຈະເຂົ້າມາອັບເດດ ແລ້ວກະມີຫຍັງເພີ່ມເຕີມຈັ່ງໃດກະແຈ້ງພີ່ແຈ້ງນ້ອງນຳກັນເນາະພີ່ນ້ອງເນາະ. ເງິນຈຳນວນທີ່ນຳບໍ່ຊຽງນີ້ກະມີຢູ່ 10 ລ້ານກັບ 5 ແສນກີບນີ້ກະຈະແບ່ງຈ່າຍທາງແພດ ມື້ນີ້ກໍນັດທາງແພດເພິ່ນມາລ້າງແຜທາງນ້ອງຄຳດີພີ່ນ້ອງ ໜ້າຈະເປັນຊ່ວງຄ່ຳໆຈັກໜ້ອຍເນາະ ເພາະວ່າເຂົາເຈົ້ານີ້ເລີກງານ 5 ໂມງ ແລ້ວກໍນອກເວລາແລ້ວເຂົາເຈົ້າຈັ່ງມາລ້າງໃຫ້. ບໍ່ຊຽງກໍໄດ້ພົວພັນ ຫຼືວ່າພູດຄຸຍຮຽບຮ້ອຍແລ້ວພີ່ນ້ອງເນາະ. ເພິ່ນກໍຮູ້ຈັກກັນກັບທາງອັນນ່າເອື້ອຍປັນນະ ເປັນຄົນ ເຄີຍສະໄໝຮຽນນຳກັນຢູ່ເນາະ ພີ່ນ້ອງເນາະ. ແຕ່ວ່າຍັງບໍ່ທັນໄດ້ມາ ພີ່ນ້ອງເອີຍເນາະ. ພໍ່ຊຽງກໍໄດ້ເຂົ້າມາກ່ອນ ຫາກະມາແຕ່ເຊໂປນເນາະ ຊື້ເຄື່ອງຂອງມາໃຫ້ທາງອານານ້ອງອອນເນາະ ພີ່ນ້ອງເນາະ. ເອົາ ພີ່ນ້ອງເນາະ ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ພີ່ນ້ອງເນາະ. ເອົາ ກະຖ້າວ່າເຄສໃດທີ່ພີ່ນ້ອງວ່າ FC ເຮົາເຫັນດີນຳ ທາງບໍ່ຊຽງກະເຫັນດີນຳເນາະ ເພາະວ່າຄືນີ້ແຫຼະພີ່ນ້ອງ ເຮົາບໍ່ໄດ້ປັບປຸງປຸງແຕ່ງຫຍັງເນາະ. ຄອບຄົວເພິ່ນນີ້ກໍຄືແບບອະນາຖາແບບສຸດໆເລີຍແຫຼະພີ່ນ້ອງເນາະ. ຄັນຊິເວົ້າກະ ການກິນການຢູ່ ໜັກສຸດນີ້ຄືການກິນນີ້ກໍຄືເວົ້າຂໍໂທດນຳພີ່ນ້ອງ ເປັນເປັດເປັນໄກ່ເປັນກາຈັ່ງຊີ້ນີ້ ຖ້າວ່າໄກ່ເສຍຕາຍຈັ່ງຊີ້ນີ້ ຄັນຊິເວົ້າກໍໄກ່ຕິດຫ່າແຫຼະພີ່ນ້ອງເນາະ. ເຂົາເຈົ້າກໍເອົາມາຄົວມາກິນຫັ້ນນະພີ່ນ້ອງເອີຍ. ກໍໂອ້ຍເນາະ ຖືວ່າໜັກຢູ່ເນາະພີ່ນ້ອງເນາະ. ເອົາ ກະຫັ້ນແຫຼະເນາະ ມື້ນີ້ແພດຍັງບໍ່ທັນໄດ້ມາຢູ່ ດຽວຟັງອີກຈັກໜ່ອຍ. ແຕ່ວ່າບໍ່ຊຽງອອກເມືອກ່ອນ ກໍມີແຕ່ວ່າໃຫ້ທາງອັນນ່າເພິ່ນມາຫາທາງອີ່ປັນ ໃຫ້ທາງອີ່ປັນພາມາອີກລອບໜຶ່ງເນາະພີ່ນ້ອງເນາະ. ໄຄຢູ່ມື້ນີ້ເນາະ ຟ້າຝົນຊັ້ນນະພໍແຮງເນາະ. ແດດໆເບິດມື້ ມື້ນີ້ໄຄແດ່ຈັກໜ່ອຍ ມື້ອື່ນກໍຍັງແດດແຫຼະພີ່ນ້ອງ ໄຄແດ່. ບາດນີ້ເຮົາກໍຊິໄດ້ມີວຽກມີງານ ແລ້ວກໍຕິດຕາມເບິ່ງນຳກັນ. ເອົາ ອີ່ປັນ ອັນ ມາພີ້ຢູ່ຫາ ກໍເອີ້ນອາຍະມານຳ. ໂອ້ ດີໆ ນີ້ເນາະ. ເອົາ ຢືນນີ້ກ່ອນກໍໄດ້. ສະບາຍດີແມ່ຕູ້. ບ້ານສວນເດີ. ບ້ານສວນ. ໄດ້ຍິນຢູ່ບໍ່? ໂດຍ ຕາກໍບໍ່ເຫັນເນາະ. ກູເຮົາ ຕາກໍບໍ່ເຫັນ ແລ້ວກໍອັນ ແລ້ວຫູກໍບໍ່ໄດ້ຍິນເນາະ. ແມ່ນ. ສ່ວນຫຼາຍນີ້ລາວນີ້ຈະເປັນຄົນຄົວອັນນ່າ ຫຍັງເກາະ ແຕ່ກ່ອນແບບຜ້າຫົ່ມນັ້ນເນາະ. ແມ່ນ. ຕູ້ລາວນີ້ ແມ່ນ ຜ້າຫົ່ມອັນວ່າກ່ຽວກັບສະໝຸນໄພ ຖົມຂານ້ອງຄຳດີນະພີ່ນ້ອງ. ແມ່ນ. ອາຍຸລາວນີ້ກໍຫຼາຍລະດັບໜຶ່ງແລ້ວເນາະ ເກືອບ ແມ່ນ 90 ບໍ່ຈັກເນາະ. ຕອນສົງຄາມນັ້ນລາວຮູ້ຈັກໜີຄືກັນ. ລາວວ່າ ຄັນຊິເວົ້າກໍຍ້ອນຍຸກໄປສະໄໝສົງຄາມເນາະ ແມ່ຕູ້ນີ້ເນາະ. ແມ່ນ. ໂດຍໆ ອັນພໍ່ນ້ອງຄຳດີນີ້ໄປອາບນ້ຳຊັ້ນບໍ່? ເມືອແລ້ວ. ມາແລ້ວບໍ່? ແມ່ນ. ອໍ ໂອເຄ ເອົາ ສາຫັ້ນລະ ອັນ ບໍ່ຊຽງບໍ່ໄດ້ຈັກຊິຊື້ຫຍັງມາ ມາແຕ່ເຊໂປນ ກໍໄດ້ເອົາເນາະ ຂອງຫວານມາຝາກຊຸມລາວ. ໂດຍ. ນີ້ແຫຼະ ລາວກິນໂລດເດີ ບໍ່ເອົາໄວ້ເດ້ ຈັກໜ່ອຍມັນຊິບູດເດີ. ລາວບໍ່ຖາມອີກບໍ່ມື້ນີ້? ມາເລື້ອຍແທ້. ບໍ່ໄດ້ຖາມ. ບໍ່ຖາມບໍ່? ເຄື່ອງແອມ. ຝັນດີຢູ່ບໍ່ມື້ຄືນນີ້? ອັນນັ້ນລາວລຳເປົາ. ບໍ່ລຳເປົາ. ຫຶ? ບໍ່ໄດ້ຝັນ. ບໍ່ໄດ້ຝັນຫຍັງເລີຍ. ແມ່ນ. ລາວຖາມວ່າຫຍັງອັນນີ້? ແມ່ນຫຍັງສະບາດນີ້? ເຮົາເວົ້າຂອງແຊບ. ເອີ ຂອງຫວານ ເປັນຂອງຫວານມາແຕ່ເຊໂປນ ຊື້ມາຝາກ ຂອງຫວານນ້ຳຫວານຫັ້ນແຫຼະເນາະ. ເອີ ຟ້າແດດສ່ອງແລ້ວບາດນີ້ເນາະ. ລາວຮັກໄດ້ຫຼານລາວ ຈັກໜ້ອຍລາວບໍ່ໄດ້ກິນ. ໃຫ້ແຕ່ຫຼານ. ຄັນວ່າແທ້ ແນວເຮົາມາໃຫ້ລາວກິນ ລາວບໍ່ກິນ. ສ່ວນຫຼາຍນີ້ບໍ່ແມ່ນແຫຼະ ຜູ້ເຖົ້ານີ້ຊິມັກແບບວ່າ ແມ່ນ ໃຫ້ລູກໃຫ້ຫຼານເນາະ ແມ່ນ ໄອ້ປັນ. ເອີ ໃຫ້ລູກໃຫ້ຫຼານ ແລ້ວກະບໍ່ຄ່ອຍມັກກິນ ເຈົ້າຂອງກໍ ແມ່ນ ເມື່ອຍແລ້ວບັດນີ້ ເມື່ອຍຕາມຮ່າງກາຍ. ແມ່ນ. ບອກໃຫ້ລາວກິນແດ່ແຫຼະ ພໍມີແຮງເນາະ. ອັນນັ້ນລາວໄປເຮືອນຂ້ອຍ ຂ້ອຍເອົາໃຫ້ແນວກິນ ລາວບໍ່ກິນ ລາວໃສ່ຖົງເມືອໃຫ້ຫຼານ. ຂ້ອຍເວົ້າຫຼານເຈົ້າເຄີຍກິນ ເຈົ້ານັ້ນບໍ່ເຄີຍກິນ ກໍບໍ່ກິນ. ໄວ້ໃຫ້ຫຼານ. ໄວ້ໃຫ້ຫຼານ. ໂອ້ຍເນາະ. ລາວດີເດ້ ລາວລ້ຽງຫຼານ. ໃສ່ເສື້ອກໍສອງຊ້ອນຊ້ຳເນາະ. ແມ່ນ. ສອງລະບົບ. ແມ່ນ. ປາດ ຄັກອີ່ຫຼີ. ຕົ້ມຫຍັງຊະອັນນັ້ນໃນໝໍ້ນະ ໝໍ້ບົວນະ? ໜໍ່ໄມ້. ຕົ້ມໜໍ່ໄມ້. ແມ່ນ. ນ້ອງຄຳດີໄປຫາ ນ້ອງລາວຫັ້ນ. ເນາະ. ເອົ້າ ມີແຕ່ວ່າແນວ ດຽວແຈ້ງທາງເອື້ອຍປັ້ນອີກລອບໜຶ່ງ ອັນທາງແພດທີ່ວ່າລ້າງນີ້ ບໍ່ຊຽງບອກເພິ່ນແລ້ວເດີ. ໂດຍ. ມີແຕ່ວ່າດຽວຟັງເບິ່ງອີກຈັກໜ້ອຍ ຖ້າວ່າເພິ່ນມາກະເພິ່ນຊິເຂົ້າມາຫາເຈົ້າແລ້ວດອກ ເພາະວ່າ ໂດຍ ລາວວ່າຮູ້ກັນກັບເຈົ້າຢູ່ ຮູ້ຈັກກັນຢູ່ ໂດຍ ວ່າເຄີຍຮຽນນຳກັນຢູ່ວ່າຊັ້ນ. ໂດຍ. ກໍເລີຍວ່າ ບໍ່ຍາກດອກພີ່ນ້ອງ ແຕ່ວ່າລາວມາຮອດແລ້ວກະ ໃນການໃຊ້ຈ່າຍຢ່າງດຽວ ບໍ່ຍາກດອກ ດຽວບໍ່ເຊີງຊິຄຸຍກັບລາວເອງ. ໂດຍ. ແຕ່ວ່າຕ້ອງເບິ່ງຕົວຈິງກັບແຜນ້ອງຄຳດີ ພີ່ນ້ອງ ວ່າຈັກມື້ວັນເວລານະ ວ່າມັນຊິແຫ້ງສ່ຳໃດ ຕ້ອງເບິ່ງຕົວຈິງນຳກັນອີກຮອບໜຶ່ງເນາະ. ອັນເລື່ອງອັນນ່າ ພົມອີ່ຫຍັງກໍມີແຕ່ລະວັງ ແລະ ບໍ່ຢາກໃຫ້ມັນຖືກແຜ ເປັນນັ້ນ ໂດຍ ເປັນນີ້ມາ ມັນກະຄືຮູ້ກັນນັ້ນແຫຼະ ເລື່ອງນ້ຳເນາະ. ໂດຍ. ເນາະ ໄປຊະພີ່ນ້ອງເອີຍ ດຽວຂຶ້ນໄປຮັບໄປຊົມທາງນ້ອງຄຳດີນຳກັນອີກເນາະ. ພຸ້ນລະຢູ່ ຄັນຊິເວົ້າກັບໝ່ອງນອນກໍບໍ່ແມ່ນເນາະ ແຕ່ວ່າໝ່ອງ ຄັນຊິເວົ້າກັບມັນ ໂອ້ ພີ່ນ້ອງເອີຍ ເຮືອນຊານລາວເນາະ. ໄປ ດຽວໄປເບິ່ງນຳກັນເນາະ ເບິ່ງນຳກັນອີກຮອບໜຶ່ງ. ໂດຍ. ປະຊານດອກ ເຈີ ຊາ ພີ່ນ້ອງເອີຍ ພຸ້ນລະ ນຳກັນ. ໂອ້ ຄ່ອຍເດີຫາເດີ ບັນໄດກໍເນາະ ໂອ້ ໂຄດດີໆນີ້. ເອົາໄປຕາກເປືອກນີ້ ໄປຕາກເປືອກ ໄປຕາກເປືອກ ໄປກັດໄດ້ເລີຍ. ເຮືອນລາວນີ້ປຸກແບບວ່າມີແຕ່ຄວັນໄຟ ກໍໄດ້ມີໝອກຄວັນ ພີ່ນ້ອງ ແບບ ເບິ່ງ ໂຄດດີໆນີ້ເນາະ. ເອົາ ຄືເກົ່າຄືເດີມ ເບິ່ງກ່ອນ ເປັນຈັ່ງໃດ. ຂ້ອຍຄິດຕອນຝົນຕົກ ລາວອຸ້ມຜູ້ນີ້ ເວົ້າຫຼານ. ອັນຝົນຕົກແຮງ ລາວອຸ້ມຜູ້ນີ້ນີ້. ດອກໄຜ່ນີ້ໄຕ້ບໍ່ໄດ້ ໄດ້ບໍ່? ໄຕ້ຢູ່ ມີໝູດໄຕ້ຢູ່. ຢູ່ກັນແບບມືດດີໆ ຕາບໍ່ເຫັນກໍງົມ ງົມອຸ້ມຫຼານເພິ່ນ ອຸ້ມລູກເຂີຍອີກ. ຖອດໂລດ ດຽວຈັກໜ່ອຍມັນກໍຮຸ່ງລະ. ໂອເຄ ມັນແຈ້ງແດ່ ດຽວຈັ່ງສຽບ. ເອົາເບິ່ງເດ້ ທຸກອັນເດ້. ດຶງສາຍໄຟ ຖືກຜົວເມຍ ລົດເມຍຄຽດເດ້ ເວົ້ານຳອີກ ຫຍຸ້ງອີກແລ້ວ. ລູກເຂີຍລາວແຫຼະ ນີ້ ນີ້ ພໍ່ເຖົ້ານີ້ ລູກເຂີຍ. ໂອເຄ ເອົາ ນັ້ນແຫຼະເນາະ. ລາວອຸ້ມແລ້ວເທື່ອໜຶ່ງ ຄວາມບໍ່ເຮັດນອນນຳກັນລຽນ. ໃສນ້ອງຄຳດີ ຖ້າ ເອົາ ສະບາຍດີຍາມຄ່ຳ ຍາມແລງ. ຕິມາ ປວດຢູ່ບໍ່ແຂ້ງຂາ? ບໍ່ລະວ່າ. ອ່ະ ມັນກ່ອນ ໂອ້ຍເນາະ ສະແດງວ່ານີ້ກໍເລີ່ມເຊົານະນີ້ເນາະ ແຂ້ງຂານີ້ບໍ່ໄດ້ປວດ. ແມ່ນ. ອັນນີ້ກໍບໍ່ໄດ້ບວມ. ໄດ້ຫຍັງສະ ກິນເຂົ້າກິນນ້ຳ ກັບເຂົ້າກັບນ້ຳ ນ້ອງຄຳດີ? ໂດຍຈ້າ ຈ້າ ອີ ຊອນພອນ ງານນາວຫຍັງບາດ? ຜູ້ໝົດແມ່ດອງແທ້ ນຳຊອນພອນ ນຳພຣູລ ຈວດຕາລຽບ. ໜຶ້ງແລ້ວເຂົ້າເນາະ. ໜຶ້ງ. ເພາະວ່າເດັກນ້ອຍຢູ່ເຮືອນເຮົານີ້ມີຈັກຄົນເກາະ ໄອ້ປັນ? ຜູ້ຍິງນີ້ກໍສອງຄົນບໍ່? ສອງຄົນ. ຢູ່ໄວກຳລັງຢາກກຳລັງກິນເນາະ. ແມ່ນ. ຄັນຊິເວົ້າກໍແບບອາຫານການກິນນີ້ ແມ່ນ. ໂອ້ ຄັນວ່າເລື່ອງ ຄັນວ່າມີແກັດໜຶ່ງກໍບໍ່ພໍສອງມື້ນະ ພີ່ນ້ອງເອີຍ. ແມ່ນ. ເລື່ອງກິນນີ້ ເພາະວ່າເຂົາເຈົ້ານີ້ກະ ອັນນ່າ ເວົ້າເລື່ອງກິນເນາະ. ເຂົາບໍ່ເຄີຍກິນ ມື້ເຈົ້າເອົາໃຫ້ນັ້ນກະ ບັດເຈົ້າມາອີກກະໝົດແລ້ວເດ້. ຄັນຊິເວົ້າກະ ມີນີ້ມື້ແກັດຕໍ່ແກັດນະເນາະ. ແມ່ນ. ກິນນີ້ແບບ ອັນນັ້ນເຂົາກະກິນອັນນີ້ ພໍ່ແມ່ກະກິນນຳ. ໂອ້ ຕັ້ງແຕ່ເມຍລາວແຫຼະນີ້ເນາະ ບໍ່ປາກບໍ່ຕີງ ນັ່ງແບບທຳມະຊາດນະເນາະ ຄັນຊິເວົ້າກະ. ແມ່ນ. ສະບາຍດີເອື້ອຍ ສະບາຍດີ. ສະບາຍດີເດີ. ມື້ແມ່ເຖົ້າອຸ້ມ ອັນນັ້ນ ລູກເຂີຍນີ້ ລາວລົງໄປບອກເຮົາໄວ. ໃຜອຸ້ມນະ? ຜູ້ນີ້ ອຸ້ມຜູ້ນີ້. ຝົນຕົກ. ອັນນ່າ ພໍ່ນ້ອງຄຳດີນີ້ເປັນລູກເຂີຍບໍ່? ແມ່ນ. ເປັນລູກເຂີຍແມ່ຕູ້ນີ້ບໍ່? ແມ່ນ. ອໍ ລູກເຂີຍອາຍານີ້ເນາະ. ແມ່ນ. ບັດນີ້ລູກເຂີຍນັ້ນອຸ້ມແມ່ເຖົ້າບໍ່? ແມ່ເຖົ້າອຸ້ມລາວ ເວົ້າຫຼານ. ແມ່ເຖົ້ານີ້ອຸ້ມຜູ້ນີ້ນະ. ລາວຈົນວ່າບໍ່ແມ່ນຫຼານເຈົ້າເຮົາ. ຫ້ວຍ ໄປອຸ້ມແນວໃດ ຜູ້ເຖົ້າຊິອຸ້ມ? ອ້າວ ກໍນອນຕິດລຽນແບບນີ້ ລາວຄິດວ່າຜູ້ນ້ອຍນັ້ນນອນນຳກັນເດ້. ປ້າ ລູກລາວຜູ້ນ້ອຍນັ້ນສອງຄົນລະນອນກັບແມ່ກັບພໍ່. ບັດຝົນຕົກເຂົ້ານີ້ພັດບໍ່ຮູ້ເມື່ອ ນອນເສີຍ ແລ້ວລາວລຸກອຸ້ມແລ້ວ. ແມ່ຕູ້ນັ້ນລຸກ ລຸກ ອຸ້ມລູກເຂີຍ. ແມ່ນ. ອຸ້ມໄປໃສບັດນີ້? ລາວວ່າ ພີ່ບ້າໄປອຸ້ມເຮົາໄປໃສ? ອຸ້ມໄປໃສກໍ? ອຸ້ມໃຫ້ໜີຝົນຕົກເດ້. ອໍ ຄິດວ່າເປັນຫຼານ. ແມ່ນ. ໂອ້ຍ ຄິດເປັນຫຼານເນາະ ຢ່າແລ້ວກັນ. ຜູ້ນີ້ເປັນຫຍັງກະຢ່າ ຫຼານຜູ້ນ້ອຍນະ ລາວຊິອຸ້ມລົງໄປດີເຮືອນຂ້ອຍ ແຕ່ອຸ້ມ ອຸ້ມລູກເຂີຍ. ອຸ້ມລູກເຂີຍໜີຝົນ. ແມ່ນ. ຈັ່ງຊິເວົ້າກັນເນາະ ນຶກວ່າຫຼານ ແຕ່ບໍ່ແມ່ນ. ບໍ່ແມ່ນ. ໂອ້ຍເນາະ. ໝົດບ້ານຫົວແລ້ວ. ອຸ້ມຄັກແນ່ ອຸ້ມກະອຸ້ມຄັກແນ່. ລາວກໍອຸ້ມໄດ້ເນາະ. ອຸ້ມໄດ້ ລາວນ້ອຍໆ ອຸ້ມແລ້ວ ອຸ້ມຍົກແລ້ວ ຄືວ່າ ແຕ່ຜູ້ນີ້ຮ້ອງ. ຜູ້ນີ້ຕົກໃຈບໍ່? ແມ່ນ. ໂອ້ ລາວນອນ ລາວວ່າບໍ່ອຸ້ມເອົາ. ອຸ້ມມື້ໃດເກາະ? ມື້ວານນີ້ບໍ່? ສອງສາມມື້ຫຼັງ. ຊ່ວງອັນນ່າຝົນຕົກແຮງໆນີ້ບໍ່? ແມ່ນ. ກ່ອນຊິມາຈະກັບ ປະມານມື້ຊືນນີ້ເນາະ. ແມ່ນ. ເອົາ ວ່າກັນໄປພີ່ນ້ອງ. ທາງນ້ອງຄຳດີເຮົານີ້ກະແຂ້ງຂານີ້ເລີ່ມຕີງໄດ້ຢູ່ເນາະ. ແມ່ນ. ເລີ່ມຂະຫຍັບຂະຫຍາຍ ເລີ່ມມານີ້ແຫຼະ. ເອົາມາແຕ່ ເປັນແນວໃດ? ລາວຢາກປົດອອກ. ເຖິງວ່າຟັງເບິ່ງອັນນະ ທາງດຽວແພດເພິ່ນມາກ່ອນ. ແພດເພິ່ນມາລ້າງແລ້ວກໍຈັ່ງໃຫ້ເພິ່ນຫໍ່ໃສ່ຜ້າໃໝ່ ແຕ່ວ່າບໍ່ຮູ້ວ່າຈັກຊິມາຈັກໂມງແລ້ວ. ຈະວ່າເລື່ອນອີກຊ້ຳບໍ່ຈັກ. ແຕ່ວ່າຄຸຍຈັບດີໄດ້ໆ ພີ່ນ້ອງ ຄຸຍວ່າໂອເຄ ມັນຈັບດີໄດ້ໆ. ປ້າເນາະ ຍຸງເລີ່ມຫຼາຍແລ້ວນີ້. ເດີ ໃຜ? ລູກເຮົາ. ອັນລູກໃພ້ນັ້ນເມືອແລ້ວ ລູກໃພ້ເນາະ? ເມືອແລ້ວ. ຄັນວ່າຝົນບໍ່ຕົກນີ້ກໍທຳມະດາເຮືອນເຮົາເນາະ. ແມ່ນ. ຄັນວ່າຄືຝົນຕົກຄືເຮົາເຫັນມື້ວານນີ້ ປ້າ ແບບເບິ່ງບໍ່ໄດ້ເດ້ ແບບຈັກຊິນອນແນວໃດຫັ້ນນະ. ຊິງແຫຍ່ກັນຢູ່ແບບນອນລົມຂີ້ເຕົ່າກັນນະ ຄັນຊິເວົ້າກໍແບບ ແມ່ນ. ໂອ້ ບໍ່ແຮງ. ປາຍຫະ ຕຳບໍ່ໄດ້ເນາະ ອັນນີ້ກໍ ມັນຕອນຈ້າ ຈ້າເກີນຈ້າເຕ້ ມີແຕ່ວ່າເບິ່ງກ່ອນສາ ອັນນີ້ ບໍ່ຊຽງຊິຖາມ ແລ້ວກະໃຫ້ທາງອ້າຍປັ້ນແປບອກນຳພໍ່ຕູ້ນຳນີ້ເດີ ໂດຍ ວ່າລາວເຫັນດີນຳບໍ່. ອັນນ່າ ຝາເຮືອນນີ້ເຮົາຊິແກ້ໄຂໃຫ້ກ່ອນ ເຮົາຊິເອົາໂຕນີ້ຮື້ຖິ້ມ ຮື້ອອກໃຫ້ເບິດເລີຍ ເອົາຝາກະຈາດມາໃສ່ໃຫ້ໃໝ່ນີ້ ລາວຊິເຫັນດີນຳບໍ່? ອັນປາໂຕຮາຕັງນີ້ນະເຈົ້າ ຮາຕັງຕະໄມນະ ແມ່ນເຈົ້າ. ມາມໍກີຕອນອອດເດີນກະແຕະເລີຍນະ. ໃຫ້ເຮັດບໍ່ ຫຼືວ່າບໍ່ໃຫ້ເຮັດ ຫຼືວ່າເຮັດເອົາ ຫຼືວ່າຄືເກົ່າ? ອັນນ່າ ລາວເວົ້າຄັນເຮັດນັ້ນຢ້ານເຂົານີ້ເວົ້າຢູ່ດິນເຂົາ. ກໍເລີຍບໍ່ກ້າເນາະ. ແມ່ນ. ອັນນີ້ເຫັນຊຸເຈົ້າຊ່ອຍ ເຂົາກໍເວົ້າໃສ່ ບໍ່ໃຫ້ຢູ່ ໃຫ້ໜີໄວໆ. ເອົາງ່າຍໆຊະ ກະເຮົາກໍບໍ່ຢາກເຮັດດີເນາະ. ແມ່ນ. ຄ້າຍໆວ່າຖ້າເຮົາປຸກຕໍ່ເຕີມໄປແລ້ວດີນີ້ ມັນກໍຢາກຍາກເນາະ. ແມ່ນ. ຖ້າວ່າເປັນດິນຂອງເຮົາເອງນີ້ຊິງ່າຍລະດັບ ແມ່ນ ລະດັບໜຶ່ງເນາະ. ແມ່ນ. ໂອ້ ເຮົາກໍບໍ່ກ້າເຮັດໄດ້ໃສ່ແບບນີ້ເນາະ. ແມ່ນ. ຂະໜາດຍັງບໍ່ດີເຂົາຍັງເວົ້າ. ຄັນແມ່ອ່ອນເລີຍຕົວະ ກໍແລ້ວຕົວະ ຊິແລ້ວຈະອອກຕັກມັນມາ. ແຕ່ກີ້ວ່າຊິຮື້ໂຕນີ້ອອກ ແລ້ວກໍພໍໄດ້ໃຫ້ຢູ່ໃຫ້ດີກວ່ານີ້ແດ່ຈັກໜ້ອຍຫັ້ນນະ. ແຕ່ວ່າລາວບັດຢ້ານທາງນັ້ນເນາະ. ແມ່ນ. ອ້າວ ເຮັດຈັ່ງໃດຊະນີ້? ຊັ້ນກໍມີແຕ່ວ່າຢູ່ໄປຊີ້ລະກ່ອນຊະເນາະ. ແມ່ນ ຢູ່ແບບນີ້. ແຕ່ກີ້ວ່າບໍ່ຊຽງວ່າຊິເອົາເງິນຈຳນວນໜຶ່ງທີ່ທາງແມ່ເພິ່ນຝາກມາ ທີ່ວ່າແຈ້ງໄປຫັ້ນແຫຼະ. ຄັນຊິເຮັດລະເຂົາຢ້ານເຂົາມ້າງ ເຂົາມ້າງແລ້ວຊຸດນັ້ນ. ອັນນີ້ບໍ່? ຊຸດລາວຢູ່ບ່ອນນັ້ນເຂົາມ້າງແລ້ວ. ອໍ ຊຸດລາວຢູ່ບ່ອນນັ້ນ ເຂົາມ້າງ. ມ້າງແລ້ວກໍຍ້າຍມາພີ້. ເຂົາໃຫ້ຍ້າຍ ລາວກໍບໍ່ຍ້າຍ ບັດນັ້ນເຂົາມ້າງ. ສະແດງວ່າລາວນີ້ກໍຖືກໄລ່ບອກຫຼາຍເທື່ອແລ້ວເນາະ. ແມ່ນ ຄັນເຮົາເຮັດງາມຈັ່ງນັ້ນເຂົາກໍມ້າງ. ເສຍດາຍລະລະ. ເອົາງ່າຍໆ ບໍ່ ຄັນຊິເວົ້າກໍແບບບໍ່ສາມາດປຸກຕໍ່ເຕີມ. ແມ່ນ ແບບຖ້າເຮັດດີນີ້ແມ່ນເຂົາເຈົ້າກໍຊິມາມ້າງອອກ. ໜຶ່ງມານີ້ຢູ່ໃນທີ່ດິນຄອບຄອງຂອງເຂົາເຈົ້າເນາະ. ເຂົາເວົ້າແລ້ວເດ້. ອໍ ເຂົາເວົ້າແລ້ວໃຫ້ໄປທາງອື່ນ. ຄັນເຂົາເຈົ້າວ່າຖ້າປຸກດີ ເຮັດງາມດີນີ້ບໍ່ຢາກໃຫ້ເຮັດ ເພາະວ່າຢູ່ດິນຂອງເຂົາເຈົ້າເນາະ. ແມ່ນ. ຂອງພໍ່ຈັ່ງວ່າລາວບໍ່ຄ່ອຍອັນນີ້ປານໃດຊະເນາະ. ໂດຍ ເຮືອນຊານລາວ. ໂດຍ. ຄ່ອຍຢາກຕໍ່ເຕີມ ຖ້າວ່າເປັນໄປໄດ້ກະຊື້ເອົາທີ່ດິນເປັນຂອງເຮົາເນາະ. ໂດຍ ຈັ່ງສຳບາຍ. ໂດຍ. ອ້າວ ສະບາຍດີເນາະ. ຄັນແບບເຮົາຜູ້ມີແດ່ ເຮົາອົດບໍ່ໄດ້ນີ້ ລາວບໍ່ມີອີ່ຫຼີ. ຄັນບໍ່ອົດກໍຈັກຊິໄປໃສເນາະ ມີແຕ່ອົດ. ເຂົາເວົ້າຫຍັງກໍຢູ່ແບບນັ້ນແຫຼະ ແບບນີ້ແຫຼະ. ຄັນເຂົາຊິຕົບກໍຢູ່ແບບນີ້ແຫຼະ. ຄັນຊິຮ້າຍຊິດ່າ ຄັນຊິປ້ອຍຫຍັງກະ ເຮົາກໍຊິເຮັດຫຍັງບໍ່ໄດ້ ເຮົາບໍ່ມີໝ່ອງໄປເນາະ. ເວົ້າແລ້ວ ເຂົາເວົ້າໃສ່ລາວນະ. ແຕ່ລະຄົນກັນນີ້ແຫຼະເນາະ ນັ່ງແບບ ເໝືອນແບບຄົນ ເພິ່ນຊິເວົ້າກັບແບບ ຈັກແນວໃດເນາະ. ຄັນເຮົາເວົ້າບໍ່ຮູ້ ເຂົາຮູ້ຄືກັນ ເຈັບຄືກັນ ເຂົາເວົ້າເຮົາຖາມ ແຕ່ຈັກຊິເຮັດແນວໃດ. ຄັນມີອ້າຍນ້ອງ ໃຄແນ່ໄປຢູ່ນຳອ້າຍນ້ອງ. ເອົາ ສະຫຼຸບແລ້ວກະຈະບໍ່ມີການຕໍ່ເຕີມທາງໃດທັງສິ້ນພີ່ນ້ອງເອີຍ ສຳລັບເຮືອນຫຼັງນີ້ ເພາະວ່າເຈົ້າຂອງທີ່ດິນນີ້ເພິ່ນບໍ່ອະນຸຍາດໃຫ້ເຮັດ ບໍ່ໃຫ້ມ້າງ ຖ້າວ່າມ້າງຕໍ່ເຕີມມາໃໝ່ນີ້ເພິ່ນກໍຊິຮື້ອອກ. ລາວບອກຈັກເທົ່າໃດເທື່ອແລ້ວວ່າບໍ່ໃຫ້ຢູ່ ລາວກໍຍັງຢູ່. ຈັກມື້ໃດແຫຼະເຂົາຊິມ້າງບໍ່ຈັກ ມີແຕ່ຖ້າເຮົາ ເຂົາມ້າງແຫຼະລາວຢູ່ກະ. ຄັນເຮົາຊິເຕີມກໍແຮງກະແຕກ ລາວຢ້ານແບບນັ້ນ. ເຮົາພັດເຮັດດີ ພັດຄົນອື່ນອີກ ເຂົາຄືວ່າແຫຼະ ຄົນເຮົາມັນກໍບໍ່ຄືກັນເນາະ. ໂດຍ. ເນາະ ມີແຕ່ວ່າຈັ່ງໃດຊະພີ່ນ້ອງເອີຍ ຄືເຮົາມອງຊ້າຍມອງຂວາເນາະ. ໂດຍ. ໜ້າເຫງົາສະຫງອຍພີ່ນ້ອງເອີຍ ແບບ ເອົ້າ ຖ້າວ່າໄດ້ປຸກແບບວ່າຄອບຄົວລາວຂຶ້ນມາລະດັບໜຶ່ງນີ້ ແຕ່ລະຄົນນີ້ຊົງຊິມີຊີວິດແບບວ່າດີຂຶ້ນອີກໜ້ອຍໜຶ່ງນີ້ແຫຼະພີ່ນ້ອງເນາະ. ຕາມທີ່ຜູ້ຊຽງເບິ່ງນີ້ຄືວ່າ ຄືຕອນນີ້ນະ ແຕ່ລະຄົນນີ້ກະຄືເຫັນລູກຊາຍ ຫຼືວ່າເຫັນຫຼານແລ້ວນີ້ ແລ້ວເຂົາເຈົ້າກໍດີໃຈລະດັບໜຶ່ງແລ້ວ ແລ້ວກັບມາຂະໜາດນີ້ນະ. ໂດຍ ດີໃຈ. ແຕ່ວ່າກະເວົ້າເຖິງແລ້ວກະຍັງບໍ່ສຸດພໍ ສຳລັບທາງຫຼັກໆເລີຍກະແມ່ນທີ່ຊົນທີ່ເຊົາ. ໂດຍ. ທີ່ໝ່ອງຢູ່ນີ້ແຫຼະພີ່ນ້ອງ ເພາະວ່າ ແຕ່ວ່າບັນທີ່ດິນຢູ່ນີ້ນະ ຖ້າວ່າສົມມຸດນີ້ ຖ້າວ່າເຮົານີ້ ເຮົາຊື້ເອົານີ້ ລາວກໍຊິຂາຍຕໍ່ຢູ່ຊັ້ນບໍ່ ອ້າຍປັນ? ບໍ່ຮູ້ຄືກັນ. ອໍ ເຮົາຕ້ອງຖາມລາວອີກເທື່ອໜຶ່ງເນາະ. ໂດຍ. ຖ້າວ່າລາວຂາຍ ເຮົາກໍຈັ່ງຢູ່ນີ້ເລີຍເນາະ. ໂດຍ. ເອົາ ພໍໄດ້ດຶງມານີ້ແຫຼະນີ້ ຖາມລາວນີ້ແຫຼະ. ເຂົາຊິໃຫ້ຢູ່ຫຼືບໍ່ ຄັນຊື້ນະ ຄັນຍາຈາງນອນອັດ. ຄັນສົມມຸດຊື້ນະ ເພິ່ນຊິຂາຍຢູ່ບໍ່? ຢ້ານຜູ້ນີ້ອີກ. ແບບໃດນະ? ອັນນັ້ນແບບວ່າ ດິນແບບໃດນະ? ດິນພໍ່ຕູ້ນັ້ນແຕ່ພຸ້ນ. ແລ້ວເຂົາມ້າງແລ້ວເຮືອນຕະພຸ້ນ ເຂົາໄລ່ໜີແລ້ວ ບັດຫຍັບໄປຫຍັບໄປຖືກດິນຜູ້ນີ້ອີກ. ບັດນີ້ດິນໝ່ອງລາວຢູ່ນີ້ມີຈັກເຈົ້າຊະຢູ່? ສອງເຈົ້າ ຜູ້ນີ້ນະ. ສອງເຈົ້າບໍ່? ຜູ້ນີ້ກໍບໍ່ຍອມ ຜູ້ນັ້ນກໍບໍ່ຍອມ. ອໍ ຖ້າວ່າຖ້າຊິຂາຍນີ້ກໍມັນຕ້ອງ ຖາມສອງຄົນ ຖາມສອງຄົນເນາະ ວ່າເຫັນດີເຫັນຊອບນຳບໍ່? ຜູ້ນີ້ກໍດ່າລາວ. ອໍ ເທົ່າກັບສອງຄົນນີ້ໃຊ້ລາວດຽວນີ້ນະ. ໂດຍ. ປາດໂທ້ ລາວເວົ້າ ເຈົ້າຫຍັບເຮັດຫຍັງຢູ່ດິນຂ້ອຍ ເຈົ້າຢູ່ພຸ້ນ ເຂົາໃຫ້ຢູ່. ຖ້າວ່າຄືສົມມຸດຖ້າວ່າຊິຊື້ ຄືຊິຢູ່ນີ້ກໍຕ້ອງຖາມ ໂດຍ ສອງເຈົ້າເນາະ. ໂດຍ ໂດຍ. ເຂົາເຈົ້າວ່າຊິຂາຍບໍ່ ຂາຍແລ້ວເຂົາເຈົ້າກໍຈັ່ງວ່າກັນເນາະ. ແມ່ນ. ແຕ່ວ່າເຮົາກໍເຊັນໃບອັນນີ້ຮຽບຮ້ອຍແລ້ວເນາະ. ໂດຍ. ໂອ້ ເອົາ ກໍດຽວຈັ່ງ ແລ້ວກໍຈັ່ງວ່າຈັ່ງຄຸຍເບິ່ງນຳກັນອີກເທື່ອໜຶ່ງຊະພີ່ນ້ອງເນາະ ເພາະວ່າເຮົາໄດ້ຄຳຕອບໂຕນີ້ແລ້ວກໍຄື ອັນນີ້ລະ ເພາະວ່າບໍ່ສາມາດຕໍ່ເຕີມໄດ້ ມີແຕ່ວ່າຢູ່ ຖ້າບໍ່ໄດ້ໃໝ່ກໍມີແຕ່ວ່າຢູ່ໄປແບບຕາມນີ້ແຫຼະເນາະ ຕາມສະພາບ ຕາມແວດລ້ອມ. ໂດຍ. ໂດຍ ອ້າຍເນາະ ກໍບໍ່ຍາກດອກ ແຕ່ວ່າຖ້າເຮົາມີເງິນສົມທົບ ກໍຖ້າເຮົາບໍ່ຊື້ຢູ່ນີ້ ຖ້າເຮົາໄປຊື້ໝ່ອງໃໝ່ກໍໄດ້. ໂດຍ. ຖ້າມີໝ່ອງໃດໝ່ອງໜຶ່ງກໍອາດຈະດີກວ່ານີ້ ຫຼືວ່າ ໂດຍ ຕິດທາງກໍໄດ້ເນາະ ໃຫ້ ໂດຍ ໃຫ້ເຂົາເຈົ້າໄປຢູ່ ເພື່ອອະນາຄົດກໍໄປເກີດເຮືອນໃນປັນນີ້ ມີຮ້ານຄ້າຮ້ານຂາຍເນາະ ລຸ້ນລູກລຸ້ນຫຼານ. ໂດຍ. ກໍຢູ່ນີ້ບໍ່ນັ້ນກະ ແຕ່ວ່າສົມມຸດຖ້າມີຫັ້ນນະ. ໂດຍ. ອັນນີ້ເຮົາກໍບໍ່ຄອນເຟີມເນາະ. ຂ້ອຍແຕ່ມາຢູ່ບ້ານນີ້ ຂ້ອຍເຮັດດີ ເຮັດດີຕະຫຼອດ ເຮັດດີ ບໍ່ໄດ້ແຍກຈຳແນກຄົນນັ້ນຄົນນີ້ ເຮັດດີຕະຫຼອດ ແລະເຂົາໃຫ້ຂ້ອຍດິນ. ຂ້ອຍທີ່ແທ້ຂ້ອຍຢູ່ບ້ານສະກີບໍ່ມີຄືກັນ. ລູກຂ້ອຍ ອັນນັ້ນ ຜົວຂ້ອຍພັດບໍ່ມີອ້າຍນ້ອງຄືກັນ. ໂດຍ. ຜົວປະ ແມ່ປະແຕ່ຍັງນ້ອຍ. ແລະເຂົາໃຫ້ ເຂົາອີ່ຕົນເຮົາ. ໂດຍ. ຄົນທຸກວ່າເຮົາເອົາແບບນັ້ນ ເຂົາເວົ້າ. ແລະເຂົາໃຫ້ດິນໂຕນັ້ນ. ຖ້າຢູ່ຊ່ອຍກໍຍັງວ່າມີຄົນເຫັນດີນຳຢູ່ເນາະ. ໂດຍ. ທາງ ຄື ນີ້ ຊຸມເຮົານີ້ຄືກັນໄດ໋ ທີມງານນີ້ຄືກັນ ກໍມີອັນໃນບ້ານ ຢູ່ບ້ານສະແລວນະ ເພິ່ນກໍເຄີຍຖາມວ່າ ເອົ້າ ຊຸມເຈົ້າຊ່ອຍຄົນແບບນີ້ຕະຫຼອດນີ້ ກະບໍ່ໄດ້ມີຄົນທີ່ຈະມອບທີ່ດິນໃຫ້ຊຸມເຈົ້າບໍ່ ພໍໄດ້ຕັ້ງສູນຕັ້ງຫຍັງຈັ່ງຊີ້ນະ. ໂດຍ. ໂອ້ຍ ບໍ່ເຄີຍມີຈັກເທື່ອ ຄັນວ່າໄດ້ທີ່ດິນກຳມະສິດມອບແບບວ່າຈຸດໃດຈຸດໜຶ່ງນີ້ກໍດີແລ້ວເນາະ. ໂດຍ. ແຕ່ວ່າບໍ່ມີພີ່ນ້ອງ ມີແຕ່ຊ່ອຍຢ່າງດຽວ ຖ້າວ່າ ໂດຍ ມີຜູ້ທີ່ເພິ່ນເຫັນດີ ຄວາມງາມນຳນັ້ນ ກໍບໍ່ແນ່ ແຕ່ວ່າທີມງານນະບໍ່ເຄີຍເຈີຈັກເທື່ອ. ສ່ວນຫຼາຍເຮົາກໍມີແຕ່ຊ່ອຍຫັ້ນນະ. ໂອ້ຍເນາະ ເອົາ ກໍຈັກຊິຫາແນວທາງອອກຈັ່ງໃດເນາະ ແຕ່ຫຼັກໆຕອນນີ້ກໍນີ້ແຫຼະ ເບິ່ງທາງນີ້ກ່ອນເນາະ. ໂດຍ. ທາງນ້ອງຄຳດີກ່ອນ ຊະພີ່ນ້ອງເອີຍ. ເອີຍເນາະ ເອົາ ດຽວມີແຕ່ວ່າຫັ້ນລະ ໃຫ້ລາວອົດທົນສູ້ເອົາເນາະ. ແມ່ນ ອົດທົນ ລາວຢູ່ແບບນີ້ ດີແລ້ວ ຊຸເຈົ້າຮັກສາຜູ້ນີ້ກໍລາວດີໃຈແລ້ວ. ອົດທົນສູ້ເອົາ ແລ້ວກໍ ໂດຍ ລໍໃຫ້ລູກໃຫ້ຫາຍດີຫາຍເຊົາ ກໍ ໂດຍ ຈັ່ງວ່າກັນເນາະ. ດຽວຈັ່ງຖາມເບິ່ງ ອັນນີ້ແພດກໍຍັງຄ່ຳ ຄືຍັງບໍ່ເຫັນມາ. ໂດຍ. ອັນນັ້ນກໍຊິໄດ້ໄປຖາມໝໍໃໝ່ອີກເທື່ອໜຶ່ງໄດ໋ນີ້ພີ່ນ້ອງ. ໂອ້ ເນາະ ອ່ະ ສາມີ ແຕ່ວ່າຕາມນັ້ນແຫຼະປະຕູເດີ. ດຽວມື້ອື່ນເຮົາຊິເຂົ້າມາອີກເທື່ອໜຶ່ງເດີ. ໂດຍ. ບໍ່ຄຽດລະວ່າເຂົ້າມາກະ? ແມ່ຕາວັນຍອມອັນເຕີ ຍອມອັນເຕີ. ຮະ? ເຂົ້າມາເລື້ອຍ ບໍ່ຄຽດບໍ່? ບໍ່ເບື່ອບໍ່? ມັກເຈົ້າມາຕະຫຼອດ. ເອີ ຢ່າວ່າມາ ດີໃຈ ມີແຮງ. ເອີ ຢ່າວ່າມາເຫັນໜ້າເລື້ອຍໂລດ ເບື່ອບໍ່ໄດ້ເດ້ເນາະ. ບອກກັນໄດ້ ລາວເຫັນຕອນເຮົາໄປໂຮງໝໍ ຈັກໜ້ອຍເຮົາແລ່ນໄປພຸ້ນ ຈັກໜ້ອຍເຮົາແລ່ນໄປພຸ້ນ ມີແຕ່ເງິນກັບເງິນ ລາວວ່າ ໂອ້ຍ ຄັນລາວບໍ່ໄດ້ຊ່ອຍນີ້ ມີແຕ່ຕາຍຢ່າງດຽວລູກ. ເອົ້າ ຄືເຮົາຮູ້ແລ້ວເນາະ ແມ່ນ ສະໄໝໄປໃສກະການກິນການຢູ່ນີ້ ແມ່ນ ມີແຕ່ເງິນຢ່າງດຽວ ແມ່ນ ບໍ່ມີເງິນນີ້ຮຽບຮ້ອຍ ກັບຊື້ກັບເຂົ້າກິນ ລາວກິນນັ້ນ ລາວກໍຮູ້ຄິດຄືກັນ ແຕ່ບໍ່ມີຊື່ໆ ລາວວ່າ ໂອ້ຍ ເງິນຫຼາຍເລີຍ ໃຫ້ນຳເຮົາກໍໝົດ. ເອົາ ແລະ ມີແຕ່ວ່າບອກທາງຄອບຄົວເນາະ ສູ້ໆເນາະ. ໂດຍ. ສູ້ເພື່ອລູກເພື່ອນີ້ແຫຼະເນາະ ໂດຍ ທາງນ້ອງຄຳດີ. ໂດຍ. ໄປຊະເນາະ ເອົາ ມີແຕ່ວ່າລະ ດຽວມື້ອື່ນຊິມາຢ້ຽມຢາມໃໝ່ເດີ. ໂດຍ. ເອົາ ນ້ອງຄຳລີລະ ເອົາ ສະບາຍດີກ່ອນ. ໄດ້. ເອົາ ສູ້ໆເດີ. ໂດຍ. ມີແຮງແລ້ວຊ່ຳນີ້. ໂດຍ ໂດຍ. ເອົາ ພີ່ນ້ອງ ເອົາ ກຳລັງວ່າຊິ ອັນນີ້ພໍດີແພດມາພໍດີ ພີ່ນ້ອງເອີຍ ພໍດີລະໃຫ້ເພິ່ນມາລ້າງ ດຽວພູດຄຸຍເບິ່ງນຳກັນກ່ອນຈັກໜ່ອຍ. ເອົາ ໃຫ້ລາວຫຍັບໄປພຸ້ນ ແພດຈຶ່ງຢູ່ໄດ້. ແມ່ນນັ້ນແຫຼະ. ເ ອົາ ຂຶ້ນມາພີ້ໂລດເດີເອື້ອຍເດີ. ໃຄຢູ່ມື້ນີ້ຝົນບໍ່ຕົກ ຄືມື້ວານນີ້ນັ້ນພໍແຮງແຫຼະ. ໂອ້ ຕາຍ. ໂດຍ ໂດຍ ອັນນ່າ ຊັ້ນກະມີແຕ່ວ່າຕາມນັ້ນແຫຼະພີ່ນ້ອງ ດຽວເຮົາຊິມີລາຍລະອຽດຫຍັງຈັ່ງມາເວົ້າໃນກັນໃນຄລິບອີກຮອບໜຶ່ງເນາະ. ດຽວມອບໜ້າທີ່ນີ້ໃຫ້ທາງເອື້ອຍແພດເພິ່ນລ້າງແຜໃຫ້ທາງບັກຫຼ້າເພິ່ນກ່ອນເນາະ. ເອົາ ຈັ່ງໃດກໍຈັ່ງວ່າຈັ່ງຄຸຍນຳກັນເນາະພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ.